ເອົາ ສຸກສະບາຍດີເດີພໍ່ແມ່ພີ່ນ້ອງເດີ. ມື້ນີ້ກະຊິພາມາເບິ່ງບັນຍາກາດຍາມນາເນາະ ພໍ່ແມ່ພີ່ນ້ອງເນາະ. ອາກາດແຈ່ມໃສດີພໍ່ແມ່ພີ່ນ້ອງເອີຍ. ກະເລີຍເກັບພາບວິດີໂອເນາະ ມາຝາກມາເບິ່ງກັນ. ເຂົ້າໃກ້ຊິກ່ຽວແລ້ວຊ່ວງນີ້. ເອົາ ໝໍນ້ອຍໆນີ້ກະຫຼິ້ນແຕ່ໂທລະສັບນີ້. ບັນຍາກາດດີຫຼາຍເນາະມື້ນີ້. ຈັກໜ່ອຍຊິພາໄປເບິ່ງບັນຍາກາດທົ່ງໄຮ່ທົ່ງນາ ໃກ້ຊິໄດ້ກ່ຽວແລ້ວ. ຫຼັງຈາກຝົນຕົກຫຼາຍວັນ ພໍ່ແມ່ພີ່ນ້ອງເອີຍ. ມື້ນີ້ກະເລີຍວ່າເປັນອາກາດດີແດ່ ແຈ່ມໃສ. ດຽວໄປກະມີແສງແດດເຂົ້າໃນທົ່ງນາຂຽວອົມທຸມເນາະ. ໂຕບໍ່ທັນຖອກກະມີ ໂຕຖອກນຳກະມີ. ຄາດວ່າຊິໄດ້ກ່ຽວມື້ອື່ນມື້ຮືນີ້ແຫຼະ ໂຕມັນຖອກ. ອັນນີ້ກະທາງຖຽງເນາະ. ໂອ້ ແຈ່ມໃສດີພໍ່ແມ່ພີ່ນ້ອງເອີຍ. ນີ້ຊຸມມັນຖອກແລ້ວ ຄືຊິໄດ້ກ່ຽວໄວໆນີ້ແຫຼະ. ອັນນີ້ເປັນເຂົ້າຈ້າວເນາະ ຖືວ່າດຳນຳຫຼັງໝູ່ ກະຖືວ່າຖອກໄວ ແລ້ວກະສຸກກ່ອນໝູ່ເນາະ. ບາງອັນກະຂອບນຳກະມີ. ຈັ່ງວ່າຊິເລີ່ມລຸຍກ່ຽວມື້ອື່ນມື້ຮື. ໃຜວ່າງກະມາຊ່ອຍກັນແດ່ເດີ. ເອົາ ທ້າຍສຸດນີ້ກະບໍ່ມີຫຍັງຫຼາຍເນາະ ຂໍຂອບອົກຂອບໃຈຫຼາຍໆເດີພໍ່ແມ່ພີ່ນ້ອງເດີ. ມີຫຍັງກະຝາກກົດຕິດຕາມກັນແດ່ເດີ ຄອມເມັນເພື່ອເປັນກຳລັງໃຈໃຫ້ກັນແດ່. ມື້ໜ້າຈັ່ງຊິຖ່າຍຄລິບວິດີໂອທົ່ງໄຮ່ທົ່ງນາມາໃຫ້ເບິ່ງອີກ.